ປີ ເຄີຍໄດ້ເຄ້ກຢູ່ບໍ່? ບໍ່. ເຄ້ກວັນເກີດ ບໍ່ເຄີຍໄດ້ຈັກເທື່ອ. ແຕ່ເກີດ ຄືບໍ່ຮູ້ເລີຍ. ແມ່ນ. ແຕ່ເກີດເລີຍ. ອໍ ບໍ່ເຄີຍເປົ່າເຄ້ກເລີຍ. ບໍ່ເຄີຍ. ອາດຊິຖາມເຈົ້ານີ້ ຖ້າວ່າມີຜູ້ໃຫຍ່ໃຈດີຈາກຝັ່ງໄທ ຫຼືວ່າຝັ່ງລາວນີ້ ເຂົາເຈົ້າຊື້ເຄ້ກໃຫ້ເຈົ້ານີ້ ເຈົ້າອະທິຖານຫຍັງ? ອະທິຖານຢາກໄດ້ຜົວ. ອີ່ຫຼີບໍ່ນ້ອງ? ອະທິຖານຢາກໄດ້ຜົວ. ອະທິຖານຢາກໄດ້ຜົວ. ເອີ ອັນທີ່ ອໍ ຕອນເປົ່າເຄ້ກຫັ້ນນະ. ແມ່ນ. ຕອນນີ້ນະຢາກໄດ້ແຮງບໍ່? ຢາກໄດ້ແຮງ. ອໍ ທຸກຄົນເລີຍ. ສະບາຍດີສາວເມິກ. ສະບາຍດີ. ສະບາຍດີຄົນສວຍ. ໂອ້ ເປັນຫຍັງຄືອາລົມດີແທ້? ບໍ່ຮູ້. ບໍ່ຮູ້. ເຫັນຄົນຫຼໍ່. ນີ້ ຜູ້ໃດຫຼໍ່? ບ່າວໄຊບໍ່? ບ່າວໄຊບໍ່ຄົນຫຼໍ່? ບ່າວວົງ. ຫຼໍ່ເບິດສອງ. ຖ້າເຈົ້າຊິເລືອກນີ້ ເລືອກຜູ້ໃດ? ເລືອກໃຜໃຈກໍເຈັບ ຂໍບໍ່ເລືອກດີກວ່າ. ອໍ ສຽບແບບນີ້ເນາະ. ເອົາ ທຸກຄົນ ມື້ນີ້ເຮົາກໍໄປຢ້ຽມຢາມນ້ອງ ດົນແລ້ວບໍ່ໄດ້ໄປຢ້ຽມຢາມນ້ອງ ກໍໜ້າຈະປະມານເດືອນສອງເດືອນນີ້ແຫຼະ. ແຕ່ວ່ານ້ອງ ຖານະຂອງນ້ອງຕອນນີ້ເປັນຈັ່ງໃດ? ຍັງຄືເກົ່າ. ຍັງຄືເກົ່າ. ຍັງຄືເກົ່ານະ. ມັນຍັງ ຍັງຄືເກົ່າ. ຍັງໂສດ. ອໍ ຍັງໂສດຄືເກົ່າ. ຢ້ານວ່າຍັງຮັກເຂົາຄືເກົ່າ. ມາທຸກຄົນ ອັນນີ້ກໍຄ່ຳໄວເດ້ເນາະ ບ້ານສາວເມິກ. ບ່າວໄຊມາຍາມໃດກໍມືດໄວເລີຍ. ແມ່ນ ມືດເລີຍ. ແມ່ນ. ສາວເມິກກິນເຂົ້າກິນນ້ຳແລ້ວບໍ່ມື້ນີ້? ຍັງ. ຍັງ. ປ້າດ ທຸກຄົນ ດຽວນີ້ອົດເຂົ້າເກັ່ງແລ້ວ. ແຕ່ກ່ອນໄປລອບນັ້ນແລ້ວກິນເຂົ້າ ເຈັບແຂ້ວ ກິນບໍ່ໄດ້. ເຈັບແຂ້ວ. ໂອ້ ມັນຈະເປັນຫຍັງເຈົ້າຄືເຈັບແຂ້ວ? ແຂ້ວເຈົ້າມັນ ດັດຟັນ. ອໍ ດັດຟັນຢູ່ໃສ? ຢູ່ເຊໂປນ. ຢູ່ເຊໂປນ. ປາດໂທ້ ຈັກພັນ? 400,000. 400,000 ພຸ້ນ. ປາດ 400,000. ຂ້ອຍນີ້ເສຍດາຍແລ້ວຂ້ອຍນີ້. ຂອງແທ້ບໍ່? ເອົາ ມີແທ້ມີປອມອີກ. ຂອງປອມ. ຕົວແທ້ນະເທົ່າໃດ? ບໍ່ຮູ້. ບໍ່ຮູ້. ໄປກັບຜູ້ໃດເຊໂປນນະ? ໄປ ໄປກັບໝູ່ສອງຄົນ. ອໍ ໄປກັບໝູ່ສອງຄົນ. ແມ່ນ. ເຈົ້າຂັບລົດເປັນເນາະ? ເຈົ້າບໍ່ໄດ້ຢ້ານບໍ່ ລົດສີຍາວໆນະ ເຈົ້າບໍ່ຢ້ານບໍ່? ບໍ່. ບໍ່ຢ້ານ. ລົດຍາວຫຼາຍໄດ໋ແຖວນັ້ນ. ອໍ ແມ່ນ ລົດຍາວຫຼາຍໄດ໋ ກໍຄືລົດ 12 ລໍ້ເນາະ ບ່າວໄຊເນາະ. ເຄີຍໄປແລ້ວ ບໍ່ຢ້ານ. ອໍ ເຄີຍໄປເລີຍເນາະ. ແມ່ນ. ອ້າຍນະບໍ່ເຄີຍເຫັນໄດ໋ເຊໂປນເດ້. ເຫັນແຕ່ສະຫວັນນະເຂດ. ບໍ່ແມ່ນ ບໍ່ເຄີຍໄດ້ໄປເຊໂປນ. ກໍໄປທາງໃດເຊໂປນນະ? ຮະ? ທາງໃດເຂົາໄປເຊໂປນ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ສະແດງວ່າເຈົ້ານີ້ໄປແບບບິນເອົາເນາະ. ແມ່ນ. ແມ່ນຜູ້ໃດພາໄປ? ໄປຄົນດຽວ? ໝູ່ພາໄປ. ໝູ່ພາໄປບໍ່? ໃຜຂັບ ເຈົ້າບໍ່? ຂ້ອຍຂັບ. ເກັ່ງອີ່ຫຼີເນາະ. ໝູ່ເຈົ້າພາໄປ ແຕ່ວ່າເຈົ້າຂັບ. ສະແດງ ນີ້ແຫຼະ ສະແດງວ່າຈັກຜູ້ໃດພາໄປຜູ້ໃດເນາະ. ແມ່ນ. ສາວລາວມີແຕ່ຜູ້ຕາຮັກ. ຖ້າຜູ້ໃດໂສດກໍມາຈີບເອົາເດີ ບໍ່ວ່າຈະເປັນຝັ່ງລາວ ຝັ່ງໄທ. ມາຊ່ວງນີ້ພໍດີບໍ່ເປືອງເງິນ. ເປັນແນວໃດ? ເປັນແນວໃດຄືວ່າບໍ່ເປືອງ? ກິນຫຍັງບໍ່ໄດ້ ເຈັບແຂ້ວ. ອໍ ຈັ່ງຊັ້ນເນາະ. ຄັນຜູ້ໃດມາຊ່ວງນີ້ລະດີເນາະ. ແມ່ນ. ບໍ່ເປືອງເງິນ ສາວເມິກກິນຫຍັງບໍ່ໄດ້. ກິນເບຍໄດ້. ກິນເບຍໄດ້. ວ່າ ກິນເບຍໄດ້. ໄປບຸນເມື່ອຄືນນີ້ກໍ ກິນເຂົ້າກິນຫຍັງບໍ່ໄດ້. ໂອ້ ຈັກມື້ ຖ້າວ່ານ້ອງໄປດັດຟັນນີ້ ຈັກມື້ກິນເຂົ້າບໍ່ໄດ້? ດົນແລ້ວ. ດົນບໍ່? ໂອ້ ເຮັດຊຸດກ່ອນບໍ່ເຈັບ. ຄັນບໍ່ກິນຊິບໍ່ຕາຍບໍ່ ສາວເມິກ? ບໍ່ກິນເຂົ້າດົນຫຼາຍມື້ນີ້ ກິນນົມເອົາບໍ່? ແມ່ນ. ປະໂຕ ປະໂຕ ກິນນົມ. ໃຈມັກເນາະ ເຈັບກໍອົດເອົາເນາະ. ຂະໜາດມັກເຂົ້າກໍຍັງອົດເອົາ. ເຈັບກໍອົດໄດ້ ຂະໜາດເຂົາບໍ່ຮັກກໍຍັງອົດໄດ້. ນີ້ ຈັ່ງຊັ້ນໂລດເນາະ. ທຸກຄົນ ອັນນີ້ຄຳຄົມໜ້າໜາວ. ຄຳຄົມ ບໍ່ແມ່ນຄຳຄົມເດີ ກໍບໍ່ ຄຳຄົມຜູ້ສາວເຈັບປາກ. ໂອ້ ເອີ ນັ້ນນະເນາະ. ທຸກຄົນ ແມ່ນໄປກັບຜູ້ບ່າວມື້ຄືນນີ້ບໍ່? ເບິ່ງປາກເວີ. ມື້ຄືນນີ້ຕົກກະໃຈເລີຍ ໃສ່ເສື້ອສີແດງແມ່ນບໍ່? ໂອ້ ເອົາໄວ້ ກະແດນລາວບໍ່ທັກຂ້ອຍກ່ອນ ກໍໄປເຈີຊ້ຳ. ແມ່ນບໍ່? ເອີ ມື້ຄືນນີ້ນະ. ເອີ ທັກຂ້ອຍກ່ອນ. ອໍ ເພາະວ່າ ອ້າວ ສາວເມິກ ຂ້ອຍນຶກວ່າລາວເອົາຜູ້ບ່າວໄປ ແຕ່ລາວເອົາໝູ່ລາວໄປ. ຕອນແລກຂ້ອຍຄິດວ່າລາວໄປກັບຜູ້ບ່າວໃດ໋. ຈັກຄົນໄປນະ? ສາມຄົນ ພໍໄດ້ແດ່. ນ້ອງສາວ ນ້ອງສາວໝົດເນາະ. ເຈົ້າເປັນຄົນຂັບ. ຜູ້ໜຶ່ງລູກນ້າບ່າວ ຜູ້ໜຶ່ງລູກນ້າສາວ. ເຈົ້າເປັນຫົວໜ້າ. ເປັນຫົວໜ້າ. ອໍ ຫົວໜ້າທີມ. ເປັນຈັ່ງໃດ ມ່ວນຢູ່ບໍ່ໄປບຸນ? ມ່ວນ ແຕ່ບໍ່ມີເງິນ. ອໍ ຄືວ່າບໍ່ມີເງິນ ເຫັນອັນນ່າ ຖອດອອກມາເປັນກຳເລີຍ. ເຈ້ ມີແຕ່ໃບພັນ ຖອນໃບຫຼາຍໆ. ເອົາຊິຫຼາຍໆເນາະ. ແມ່ນ. ຂ້ອຍວ່າລ້ຽງຂ້ອຍເດີ ໄຂ່ລູກສອງໜ່ວຍ ບໍ່ຫຼາຍດອກ. ບ່າວໄຊເດ້ ສາວມຶກ ບ່າວໄຊໄດ້ໄປນຳຜູ້ໃດ? ໄປນຳຜູ້ໃດ? ໄປນຳຜູ້ສາວ. ໄປນຳຜູ້ສາວ. ແມ່ນ. ໂອ້ ແນວນັ້ນອີກ ບ່າວໄຊ. ບໍ່ແມ່ນຜູ້ສາວ ໝູເດ້ ຄັນໄປສອງຄົນ. ຄັນຜູ້ສາວນີ້ຕ້ອງໄປຄົນດຽວເນາະ. ບໍ່ ຕອນໄປຫັ້ນສອງຄົນ ແຕ່ບັດຢູ່ຫັ້ນໄປສອງຕໍ່ສອງອີກ ຈັບມືກັນ. ແນວນັ້ນອີກ. ມັນບໍ່ແມ່ນແລ້ວ ບໍ່ແມ່ນແລ້ວ ຈັບມືກັນ. ຫຍອກກັນເດີ. ແມ່ນ ຄັນບໍ່ຫຍອກກະບໍ່ຫົວເນາະ ສາວມຶກເນາະ. ແມ່ນ. ກະຄືມື້ແລງ ສາວມຶກກະຊິໄປອີກບໍ່? ໄປແລ້ວເນາະ. ໄປອີກບໍ່? ບໍ່ໄດ້ໄປ. ບໍ່ມີລົດ ບໍ່ມີເງິນ. ອໍ ເອົາລົດມື້ຄືນນີ້ກະຄືປະໄວ້ໃຫ້ເຂົາເຈົ້າ. ເຂົາບໍ່ໄດ້ໄປແລ້ວ. ອໍ ມື້ນີ້ເຂົ້າໄປ? ມື້ນີ້ເຂົ້າໄປ? ຈະບໍ່ໄດ້ໄປ? ມື້ນີ້ນະ? ເຂົາກໍບໍ່ໄດ້ໄປ. ອໍ ຄືວ່າບໍ່ໄດ້ໄປ? ແຕ່ຢູ່ໄປມີແຕ່ພີ່ໆໄປ. ມີແຕ່ແມ່ບໍ່? ມີແຕ່ແມ່ໄປ. ແມ່ນ. ອໍ ປ່ຽນກັນ. ປ່ຽນກັນ. ໂອ້ ລົດໃນເຮືອນເຈົ້ານີ້ຈັກຄັນ? ຄັນໜຶ່ງໄປຫ້າງແລ້ວ. ຄັນໜຶ່ງ ຄັນໜຶ່ງໄປຫ້າງແລ້ວ. ອໍ ຫ້າງແຕ່ວ່າມັນມີສະເໜ່ໃດ໋. ແມ່ນ ຫ້າງມີສະເໜ່. ແມ່ນ. ມັນບໍ່ແມ່ນລົດອັນນັ້ນ. ແຕ່ສາວມຶກນີ້ບໍ່ໄດ້ຫ້າງໃດ໋ ຕ້ອງເລີຍຕອນນີ້. ສາວມຶກກໍຫ້າງຄືກັນ. ຫ້າງຫຍັງ? ຫ້າງແຫຼະ ເຖົ້າ. ເຖົ້າ. ໂອ້ ອາຍຸ 18 ເຖົ້າແລ້ວ. ເຖົ້າແລ້ວ. ໂອ້ ຈັກປີແລ້ວຕອນນີ້ 18 ບໍ່? ຊິເຂົ້າ 19 ປີແລ້ວ ອີກເດືອນໜຶ່ງ. ຍັງ ອໍ ເດືອນໜ້າກໍຄື 19. ວັນເກີດເຈົ້າຄືເດືອນຫຍັງ? 2007 ເດືອນ ອໍ ເດືອນໜ້າຄືວັນເກີດ. ມັນກໍກາຍແລ້ວເດ້ 2007 ນະ. ເດືອນ 7. ເດືອນ 7. ແມ່ນ. ໂອ້ຍ ຊັ້ນຍັງຫຼາຍເດືອນ. ຍັງຫຼາຍເດືອນແລ້ວ ກໍໄດ້ວ່າເດືອນ 1. ເຈົ້ານັ້ນຄືສາວວຽນອີກແລ້ວນີ້. ວັນເກີດຂ້ອຍເດືອນ 4 ພຸ້ນ. ແຕ່ວັນທີ ອັນນັ້ນ ວັນທີເທົ່າໃດກໍ ວັນທີ 1 ເດືອນ 10 ບໍ່? ອ້າວ ແຕ່ວັນເກີດຂ້ອຍເດືອນ 4 ພຸ້ນວ່າ ຄືງົງຢູ່ເດ້. ສ່ວນຫຼາຍຊາວລາວເຂດນີ້ຈະບໍ່ຮູ້ວັນເກີດ. ແມ່ນ. ຈະບໍ່ໄດ້ຈຳ ເພາະວ່າເຂົາເຈົ້າຈະບໍ່ໄດ້ຈົດໄວ້ເນາະ ພໍ່ແມ່. ແມ່ນຫຍັງເຈົ້າສາວມຶກ ຄືວ່າ ຈະວ່າຮອດເດືອນ 1 ກະຄົບ 19 ໄປບັດ ເຮົາໄລ່ເປັນປີເລີຍ ແບບບໍ່ໄດ້ໄລ່ເດືອນ. ຈັ່ງນັ້ນອີກ. ຄືເຂົາບໍ່ໄດ້ໄລ່ເປັນເດືອນນະ ເປັນປີລະໄລ່ເລີຍ. ອໍ ກໍຄືຮອດ ສົມມຸດວ່າເກີດເດືອນ 7 ແຕ່ວ່າເບິດປີນີ້ ສະແດງວ່າປີໜຶ່ງ ແຕ່ຈິງມັນກໍຕ້ອງຄົບຮອດເດືອນ 7 ພຸ້ນແຫຼະເນາະ. ແມ່ນ. ມັນກໍຕ້ອງຄົບເດືອນ 7 ຮອດເດືອນ 7 ພຸ້ນຈຶ່ງຄົບປີ ປີໜຶ່ງ. ແຕ່ອັນນີ້ກໍຄື ກໍໄລ່ຄືກັນເບິດນັ້ນແຫຼະ. ອໍ ແຕ່ເຈົ້າໄລ່ຕ່າງ. ແມ່ນ ມີແຕ່ຂ້ອຍໄລ່ຕ່າງ. ອໍ ເອົາ ເຄີຍ ວັນເກີດແຕ່ລະປີເຄີຍໄດ້ເຄ້ກຢູ່ບໍ່? ບໍ່ ເຄ້ກວັນເກີດ. ບໍ່ເຄີຍໄດ້ຈັກເທື່ອ. ແຕ່ເກີດ ຄືບໍ່ຮູ້ເລີຍ. ແມ່ນ. ແຕ່ເກີດເລີຍ. ອໍ ບໍ່ເຄີຍເປົ່າເຄ້ກເລີຍ. ບໍ່ເຄີຍ. ສົມມຸດວ່າ FC ຊື້ໃຫ້ນີ້ ຈະເປັນບໍ່ເປົ່າບໍ່? ເປັນ. ເຄີຍກິນບໍ່ເຄ້ກ? ເຄີຍກິນ ແຕ່ບໍ່ເຄີຍເປົ່າ. ອໍ ເຄີຍກິນແຕ່ບໍ່ເຄີຍເປົ່າເນາະ. ໄປວັນເກີດໝູ່. ໂອ້ ໄປວັນເກີດໝູ່. ແມ່ນ. ແຕ່ວັນເກີດເຮົາຄືບໍ່ມີເລີຍ. ບໍ່ມີ. ບໍ່ມີເນາະ. ໂອ້ ບໍ່ມີໃຜຈັດໃຫ້. ດຽວບ່າວໄຊກັບບ່າວວົງຈັດໃຫ້ມື້ແລງ ຈະວ່າວັນເກີດ. ຈັດວັນເກີດລ່ວງໜ້າ. ວັນເກີດລ່ວງໜ້າເດ້ ລາວວ່າ ນ້ອງວ່າເດືອນ 1 ກໍຊິຮອດແລ້ວເດ້ນີ້. ແມ່ນ ຈັດລ່ວງໜ້າເນາະ. ຈັດລ່ວງໜ້າ. ທຸກຄົນ ຖ້າຜູ້ໃດອັນນ່າ ເງິນເຫຼືອກໍຊື້ເຄ້ກໃຫ້ສາວມຶກແດ່ເດີ. ຖ້າຜູ້ໃດອັນນ່າ ຢາກຈະໃຫ້ນ້ອງມີວັນອັນນ່າເຄ້ກ ເວົ້າງ່າຍວ່າຢາກຈະໃຫ້ນ້ອງເປົ່າເຄ້ກອັນນ່າ ຄັ້ງແລກໃນຊີວິດກໍຈັດໃຫ້ແດ່ເດີ ຖ້າຜູ້ໃດໃຈດີຫັ້ນນະ. ນ້ອງກໍບອກວ່າແຕ່ເກີດມາບໍ່ເຄີຍມີວັນເກີດ ແລ້ວກໍບໍ່ເຄີຍເປົ່າເຄ້ກຈັກເທື່ອ. ແມ່ນ. ເປັນອັນນີ້ກໍ 18 ປີ 19 ປີແລ້ວເນາະ ບໍ່ເຄີຍເປົ່າ. ເພາະວ່າສ່ວນຫຼາຍຜູ້ສາວເຂດນີ້ກໍຈະບໍ່ເຄີຍອັນນັ້ນເນາະ ເນື່ອງຈາກວ່າຄອບຄົວເຮົາກໍທຸກຍາກເນາະ. ແມ່ນ. ບໍ່ກຸ້ມຢູ່ກຸ້ມກິນ ກໍເລີຍບໍ່ຮູ້ຄຳວ່າເຄ້ກເລີຍແຫຼະ. ເຄ້ກໜຶ່ງກໍປອນໜຶ່ງກໍ 4-5 ແສນແລ້ວເນາະ ຢູ່ພີ້ນະ. ເທົ່າໃດ ສາວມຶກເທົ່າໃດ? ແສນປາຍກໍມີ. ອໍ ແສນປາຍກໍມີ ໂຕນ້ອຍໆນະ. ແມ່ນ. ອໍ ແສນປາຍກໍມີ. 80 ກໍມີ. ໂອ້ ນ້ອຍອີກ. ໂຕນ້ອຍເນາະ. ແຮງໃຫຍ່ ສ່ຳຝ່າມື. ບໍ່ໄດ້ຊ່ຳດຽວ. ບໍ່ໄດ້ບໍ່? ບໍ່ໄດ້ຊ່ຳຝ່າມືນີ້. ອໍ ຄັນຊ່ຳຝ່າມື ຊິໃຫຍ່ກວ່ານັ້ນເນາະ. ໃຫຍ່ກວ່ານັ້ນ. ຢ່າໄປຄິດເກີນເດີ. ແມ່ນ. ວ່າສາວໝຶກ ອາດຊິຖາມເຈົ້ານີ້ ຖ້າວ່າມີຜູ້ໃຫຍ່ໃຈດີຈາກຝັ່ງໄທ ຫຼືວ່າຝັ່ງລາວນີ້ ເຂົາເຈົ້າຊື້ເຄ້ກໃຫ້ເຈົ້ານີ້ ເຈົ້າອະທິຖານຫຍັງ? ອະທິຖານຢາກໄດ້ຜົວ. ອີ່ຫຼີບໍ່ນ້ອງ? ອະທິຖານຢາກໄດ້ຜົວ. ອະທິຖານຢາກໄດ້ຜົວ. ເອີ ອັນທີ່ ອໍ ຕອນເປົ່າເຄ້ກຫັ້ນນະ. ແມ່ນ. ອີ່ຫຼີບໍ່ນ້ອງ? ອັນຜົວນະຄືຄວາມຝັນເລີຍ. ອໍ ກໍແປວ່າຢາກໄດ້ ຢາກຖືກເລກຖືກຫວຍບໍ່ເນາະ? ອໍ ກໍຄືຄວາມຝັນເຈົ້າ ອະທິຖານຢາກໄດ້ຜົວເນາະ. ຕອນນີ້ນະຢາກໄດ້ແຮງບໍ່? ຢາກໄດ້ແຮງ. ອໍ ທຸກຄົນເລີຍ ກໍຄືແບບໝູ່ ລຸ້ນຂອງເຈົ້ານີ້ ເຂົາເຈົ້າເອົາຜົວມາແລ້ວບໍ່? ລຸ້ນເຈົ້ານະ? ລຸ້ນເຈົ້ານະ? ຍັງໃຜແດ່? ຍັງສອງຄົນ. ສອງຄົນ. ສອງຄົນກັບເຈົ້ານີ້? ສາມກັບຂ້ອຍ. ອໍ ທີ່ເຫຼືອເອົາເບິດ? ທີ່ເຫຼືອເອົາເບິດແລ້ວ. ອໍ ລຸ້ນດຽວກັນເຂົາເອົາຜົວເບິດແລ້ວ. ແຕ່ເຂົາປະກັນແລ້ວ. ອ້າວ. ອໍ ຍັງຜູ້ໜຶ່ງ. ອໍ ສະແດງວ່າເຈົ້າໂຊກດີແລ້ວບໍ່ໄດ້ເອົາເນາະ. ອັນເຈົ້າກໍປະແລ້ວຄືກັນເນາະ. ຄັນເອົານີ້ ຢ້ານເຈົ້າຊິປະເຂົາ ແມ່ນເຂົາຊິປະເຈົ້າ. ຮັກກັນຈົນ ອໍ ເຖົ້າແກ່ເລີຍ. ສ່ວນນິລັນດອນ. ແມ່ນ. ວ່າເອົາກັນແລ້ວເຂົາບໍ່ຢູ່ເຮືອນ ເຈົ້າຊິຢູ່ນຳເຂົາຊະ ເຂົາໄປ ໄປ ບໍ່ຢູ່ແຫຼະ ເຂົາບໍ່ຢູ່ ຢາກໄດ້ຜົວກໍຕ້ອງຢາກຢູ່ນຳຜົວ. ອໍ ບໍ່ແມ່ນຊິຢູ່ກັບແມ່ຍ່າ ບໍ່ແຫຼະ. ແນວນັ້ນບໍ່? ອໍ ແນວນັ້ນ. ຕ້ອງໄປຢູ່ນຳຜົວເນາະ. ຄັນວ່າເອົາກັນແລ້ວກໍຢູ່ນຳກັນເນາະ ຫາຢູ່ຫາກິນນຳກັນ. ແມ່ນ. ທຸກກະຢ່າເນາະ. ແມ່ນ. ກໍແຄ່ຮັກແພງກັນນີ້ແຫຼະ. ຄ່າດອງແພງບໍ່ແຖວນີ້ນະ? ບໍ່ແພງ. ບໍ່ແພງ. ສາວໝຶກນີ້ 5000 ກີບ. ເອົາອີ່ຫຼີ FC ມັນແຕ່ງເອົາເດີ ລະວ່າ 5000. ໝູ່ເຈົ້ານະ ໝູ່ເຈົ້ານະປະມານຈັກລ້ານ? ຄ່າດອງ 30. 30 ລ້ານ. 30 ລ້ານ. ປາ ມີຄວາຍ ມີເປັດ ໂອ້ ແມ່ນເປັດ ມີໄກ່ ມີໝູ. ໂອ້ 30 ລ້ານເນາະ. 30 ລ້ານນີ້ຈ່າຍເບິດເລີຍບໍ່? ເປັນໜີ້ກໍໄດ້. ໂອ້ ເປັນໜີ້ກໍໄດ້ ຄ້າງໄວ້. ໂອ້ ນີ້ທຸກຄົນ ຖືກໄດ້ທຸກຄົນເລີຍ. ຖ້າຜູ້ໃດຢາກໄດ້ເມຍນີ້ ມາເຂດນີ້ ຄ່າດອງບໍ່ແພງທຸກຄົນ. ບໍ່ແພງເນາະ. ຄັບ. ເຂົາເຈົ້າຢາກໄດ້ເຟສບໍ່? ຕອນນີ້ກໍ ເຂົາຈະໄປຫຼິ້ນວຸ້ນບໍ່? ເຂົາຊິທັກຫາກັນເນາະ. ເອີ ເອີ ກໍຄືບໍ່ມີ. ກໍນີ້ມັນເປີດອ່ານເບິ່ງກ່ອນ. ເອົາ ທຸກຄົນ ອັນນີ້ນ້ອງກໍຊິໄດ້ເອົາເຟສມາໃຫ້ນ້າບ່າວ ນ້າບ່າວເພິ່ນ. ອັນນີ້ກໍຈະເປັນ ໜ້າຈະເປັນຫ້ອງນອນສາວໂສດນະ. ແມ່ນ ຫ້ອງນອນເລີຍໄດ໋ນີ້. ເອົ້າ ມີຫຍັງອີກນະ? ມາຄົບ. ເຟສຜູ້ໃດສາວໝຶກ? ເປັນນ້າບ່າວ. ເປັນນ້າບ່າວ. ອໍ ເປັນນ້າບ່າວ. ເຂົາເຈົ້າມີວຽກບໍ່ ຫຼືຈັ່ງໃດ? ແມ່ນ ເຂົາມີວຽກ ເຂົາໄດ້ຊື້ແບ້. ຊື້ແບ້. ໂອ້ ເຂົາຊິມາຊື້ແບ້. ແບ້ເຈົ້າ? ແບ້ນ້າບ່າວເພິ່ນ. ອໍ ເອົາ ທຸກຄົນເດີ ມື້ນີ້ກະມາຢ້ຽມມາຢາມນ້ອງກະປະມານສ່ຳນີ້ເນາະ ບ່າວໄຊເນາະ. ແມ່ນ. ເພາະວ່າທີມງານເຮົາສອງຄົນກະບໍ່ມີຫຍັງຊິມາຝາກນ້ອງ. ມີແຕ່ຫົວໃຈ. ມີແຕ່ຕົວກັບຫົວໃຈນີ້ແຫຼະ. ມີແຕ່ຫົວໃຈມາຝາກສາວໝຶກ ແຕ່ສາວໝຶກບອກວ່າ ເລືອກໃຜໃຈກໍເຈັບ ບໍ່ເລືອກດີກວ່າ. ເຮົາກໍດຽວວ່າເສັ້ນທາງສະບາຍແລ້ວ ກາງຄືນມາມີຜູ້ບ່າວມາລົມມາແອ່ນ. ບໍ່ສະບາຍແລ້ວ ອາກາດໜາວ. ໂອ້ ເຂົາໜາວເນາະ ເຂົາມາຫາບໍ່ໄດ້. ຍາມແລງກໍບໍ່ມີນະ. ອໍ ມີແຕ່ ດຽວໄປມີແຕ່ມ່ວງອາເປຍ. ຄືຫຍັງລະ? ມີແຕ່ໃຍແມງມຸມ. ໃຍແມງມຸມ. ສ່ວນຜູ້ບ່າວກໍບໍ່ມີເລີຍ. ບໍ່ມີ. ອໍ ມີແຕ່ໃຍແມງມຸມ. ມັນຂວາງທາງໄວ້ບໍ່? ມັນຂວາງທາງຕາເຈົ້າເນາະ. ແມ່ນ ເກະກະ. ເຈົ້າກໍປັດເອົາແດ່. ເຈົ້າຈະນອນຢູ່ໃສສາວໝຶກເຈົ້ານະ? ນອນຢູ່ຫ້ອງ. ນອນຢູ່ຫ້ອງ. ຢູ່ເຮືອນເຈົ້ານີ້? ແມ່ນ. ຢູ່ໃສ ຢູ່ນີ້? ອັນນີ້ຫ້ອງເຈົ້າ? ແມ່ນ. ຢາກຕັງຢູ່. ໜ້າແດງຕະຫຼອດເນາະ. ແມ່ນ. ແກ້ມກະແດງ. ແກ້ມກະແດງ. ແມ່ນ. ສົບກະແດງ. ສາວໝຶກ ສົມມຸດວ່າຜູ້ບ່າວມາຫຼິ້ນນີ້ ບ້ານເຈົ້ານີ້ເຂົາຫຼິ້ນຢູ່ຂ້າງລ່າງ ຫຼື ຢູ່ເທິງເຮືອນ. ຢູ່ເທິງເຮືອນ. ຢູ່ເທິງເຮືອນຄືກັນ ບ້ານເຈົ້າ. ເຂົ້າໃນໂລດເນາະ. ແມ່ນ. ລິບເຂົ້າໃນໂລດ. ເຂົ້າໃນເລີຍ. ເອົາເຂົ້າໃນເລີຍ. ເວລາຜູ້ບ່າວຂຶ້ນມາຫຼິ້ນນີ້ກໍໂທກ່ອນ ຫຼືວ່າເຂົາອັນນ່າມາເອີ້ນເອົາ ຫຼືວ່າເຂົາຂຶ້ນໄປປຸກເລີຍ? ແມ່ນ ເຂົາຂຶ້ນໄປປຸກເລີຍ. ເຂົາຂຶ້ນໄປປຸກ ເຂົາບໍ່ໂທບໍ່? ອໍ ເພາະວ່າຜູ້ບ່າວນີ້ສ່ວນຫຼາຍບໍ່ມີບັດເຕີມເງິນ. ຊ່ວງນີ້ເຂົາເຈົ້າກໍຈະກວດມັນຕົ້ນ ເຂົາເຈົ້າກໍໜ້າຈະມີບັດເຕີມເງິນນັ້ນແຫຼະ. ແມ່ນ. ຄັນຜູ້ບ່າວມາຫຼິ້ນນີ້ກະຈັກໂມງອະນຸຍາດໃຫ້ເຂົາຂຶ້ນ? ເຂົາໄປຫຼິ້ນຕັ້ງແຕ່ 7 ໂມງ. 7 ໂມງ. 7 ໂມງ. ໂອ້ 7 ໂມງ 7 ໂມງຕອນແລງນີ້. ແມ່ນ ໂອ້ 11 ໂມງກໍນອນ. 11 ໂມງກໍນອນ. ຄັນເປັນຂ້ອຍນີ້ຍັງບໍ່ທັນ ເຂົາເມືອເຮົານອນ. ຍັງບໍ່ທັນໄດ້ກິນເຂົ້າຊ້ຳ 7 ໂມງນີ້. ແມ່ນ ຍັງບໍ່ໄດ້ອາບນ້ຳຊ້ຳນະ. ຂະໜາດນັ້ນເລີຍບໍ່? ອີຫຼີ. ເຈົ້າກິນເຂົ້າຕອນໃດຊະເຈົ້ານະ? ບາງເທື່ອບໍ່ໄດ້ກິນ. ບາງເທື່ອກໍບໍ່ໄດ້ກິນ. ບາງເທື່ອບໍ່ໄດ້ກິນ. ຜູ້ບ່າວເມືອແລ້ວກໍຄ່ອຍກິນ. ກິນເຂົ້າແຕ່ 5 ໂມງ. ໂອ້ ຄິດວ່າເຫັນໜ້າຜູ້ບ່າວແລ້ວກິນ ບໍ່ກິນເຂົ້າກໍອີ່ມ. ຄືແບບວ່າເຫັນຄົນທີ່ໜ້າຕາຫຼໍ່ໆນີ້ ໂອ້ຍ ແນມເຈົ້າກໍ ເຫັນຄົນຫຼໍ່ບໍ່ກິນເຂົ້າກໍໄດ້. ນີ້ ມື້ນີ້ເຫັນບ່າວວົງນີ້ ມາແລງວ່າ ມາທີ່ຂ້ອຍອີກແລ້ວ. ແມ່ນບໍ່ ສະໝຶກ? ທຸກຄົນ ຢອກກັນ ແມ່ນບໍ່ ທຸກຄົນເດີ. ໂອ້ຍເນາະ ກໍບໍ່ຢອກກໍບໍ່ໄດ້. ແມ່ນ. ຖ້າບໍ່ມີໃຈກໍກັບເມືອ. ແມ່ນ. ຄັນເຂົາບໍ່ມີໃຈກໍມີແຕ່ນັ່ງໄຫ້ນັ້ນແຫຼະ. ວ່າ ຄືວ່ານັ່ງໄຫ້? ນັ່ງໄຫ້ແຫຼະ ເສຍໃຈ ຮັກເຂົາແຕ່ເຂົາບໍ່ໄດ້ຮັກ. ໂອ້ ເວົ້າເປັນແທ້ເນາະ. ເຈົ້າມັກຜູ້ບ່າວແບບໃດ? ເຈົ້າຄືຍັງໂສດ? ເຈົ້າເລືອກຫຼາຍບໍ່ນ້ອງເອີຍ? ບໍ່ໄດ້ເລືອກຫຼາຍ. ບໍ່ໄດ້ເລືອກ. ງາມຂະໜາດນີ້ເຈົ້າກໍຍັງໂສດ. ຈ່ອຍໆ ຫຸ່ນດີ ມີສະເປັກ. ຈ່ອຍໆ ສູງໆ ມີສະເປັກ. ອັນນັ້ນບໍ່ສະເປັກເຈົ້ານະ? ແມ່ນ. ອໍ ແບບເອົາໃຈເກັ່ງ. ເອົາໃຈເກັ່ງ. ອໍ ເອົາໃຈຈັ່ງໃດເກັ່ງ? ແບບໃດກໍເອົາໃຈເກັ່ງ? ແບບໃດກໍໄດ້. ແບບໃດກໍໄດ້. ແບບວ່າ ແບບຄວາມຮັກ. ອໍ ແບບຄວາມຮັກ. ນັ້ນເນາະ ສະເປັກສາວໝຶກ. ໂອ້ຍ ທຸກຄົນ ນ້ອງເປັນຄົນທີ່ວ່າອາລົມດີເນາະ. ແມ່ນ ມື້ນີ້ກໍສາວໝຶກຮ່າເຣິງເປັນພິເສດນະ. ອີຫຼີບໍ່? ແມ່ນ ຮ່າເຣິງເລີຍ. ແມ່ນນັດຜູ້ບ່າວຊິໄປມື້ແລງບໍ່? ຄືວ່າອາລົມດີປານນີ້. ແມ່ນ. ມື້ແລງກໍນອນ. ມື້ແລງກໍນອນ. ອໍ ຈັກຄົນນ້ອງນອນຢູ່ນີ້ນະ? ຜູ້ດຽວ. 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 ບໍ່ໄດ້ຢ້ານບໍ່? ບໍ່. ສົມມຸດວ່າຜູ້ບ່າວນີ້ ເຂົາເຈົ້າມາຫຼິ້ນເຈົ້ານີ້ ສອງສາມຄົນນີ້ ເຈົ້າກໍບໍ່ໄດ້ຢ້ານ? ໂອ້ ເພາະວ່າເຮັດຫຍັງບໍ່ໄດ້. ໂອ້ ເຮັດຫຍັງບໍ່ໄດ້ບໍ່? ເຂົາຢ້ານຫຍັງ? ຢ້ານຮີດ. ຢ້ານຮີດ. ອໍ ສົມມຸດວ່າຄັນຜູ້ບ່າວນອນນີ້ເຈົ້ານັ່ງບໍ່? ອໍ ຄັນຜູ້ບ່າວນັ່ງນີ້ເຈົ້ານອນ ບໍ່ແມ່ນ ກໍຄືນັ່ງລົມນັ່ງແອມກັນໃນໝອນນອນ. ແມ່ນ. ແຕ່ວ່າບໍ່ໃຫ້ນອນ. ໂອ້ ນີ້ທຸກຄົນ ຊາວບ້ານຊາວເມືອງກໍຄືກັນເດ້ ແຕ່ວ່າແຖວບ້ານແຊນນີ້ບໍ່ໄດ້ເດ້. ບໍ່ໄດ້ ເຂົາບໍ່ໃຫ້ຂຶ້ນເຮືອນເດ້ ເຂົາຈະລົມຂ້າງລ່າງ ໃຕ້ຕາລ່າງເຮືອນ. ຖ້າຂຶ້ນເຮືອນນີ້ເຂົາກິນໝູກິນຄວາຍເລີຍເຂົາວ່າ. ແຖວອັນນັ້ນ ຊົນເຜົ່າຕາໂອຍນະ ຂຶ້ນບໍ່ໄດ້ເດ້ເຂົາວ່າ. ແຖວບ້ານຊາວເມືອງນີ້ ສົມມຸດວ່າມີຜູ້ບ່າວກິນເບຍແລ້ວ ນອນຢູ່ຫ້ອງເຈົ້າເລີຍນີ້ ກໍປັບໃໝບໍ່? ປັບບໍ່? ບໍ່ປັບເນາະ. ກໍນອນໄດ້ ເອົານອນຢູ່ນອກອີກ. ອໍ ອັນນັ້ນ ກໍຄືຜູ້ບ່າວນອນ ສົມມຸດວ່າເຈົ້າກໍເມົາຄືກັນ ນອນນຳກັນນີ້ ກໍປັບໃໝບໍ່? ປັບເນາະ. ໂອ້ ປັບບັກ 10 ເລີຍ. ກໍປັບ ມາຫຍັງ ມາຫຍັງກໍປັບໃໝ? ລາງເທື່ອແບ້ ແບ້ ໝູ ງົວ ຄວາຍ. ໂອ້ ໂອ້ ແລ້ວແຕ່ເນາະວ່ານອນແບບໃດຫັ້ນນະ. ຊັ້ນກໍຊິໄປເອົາລົດຄວາຍກ່ອນນະ. ບໍ່ ເຂົາປັບມັນມີເປັນອັນນັ້ນ ເປັນເກດມັນໄດ໋. ສົມມຸດວ່າເຮົາເມົາແລ້ວເຮົານອນຊື່ໆ ມັນກໍຫຼຸດລົງ. ຫຼຸດລົງ. ຄັນເມົາແລ້ວ ອັນນ່າ ເຮັດແນວບໍ່ດີມັນກໍເພີ່ມຂຶ້ນຫັ້ນນະ. ມັນກໍບໍ່ແມ່ນວ່າເຂົາຊິປັບແບບສູງນັ້ນ ບໍ່ແມ່ນ. ຈາກຄູນໜຶ່ງກໍເປັນຄູນສອງເນາະ. ແມ່ນ ສົມມຸດວ່າຄືຈັ່ງບ່າວວົງນີ້ນອນແລ້ວແກ້ເສື້ອຈັ່ງຊີ້ນະ ເຂົາປັບຫຼາຍເດ້ນັ້ນນະ ປັບ 20 ເລີຍ. ອັນນັ້ນອີກ. ແມ່ນ. ໂອ້ ຊິໄປທາງໃໝ່ແລ້ວພີ່ນ້ອງ. ສົມມຸດ ສົມມຸດ ທຸກຄົນຢ່າດຣາມາກັນ ສົມມຸດເສີຍໆ. ອັນນີ້ເຮົາເວົ້າປະເພນີເນາະ. ແມ່ນ ປະເພນີຫັ້ນນະ. ບໍ່ ແລະ ພາຂ້ອຍຫົວ. ນ້ອງຊື່ອະໄລ? ນ້ອງຊື່ມຶກເດີ ປາມຶກ ບໍ່ແມ່ນປາທູ ປາມຶກ. ປາມຶກເຊລະນອງ. ປາມຶກເຊລະນອງ. ສາວມຶກເຄີຍກິນປາມຶກບໍ່? ເຄີຍເນາະ. ອໍ ຍັງແຕ່ສາວໂທບໍ່ເຄີຍກິນປາມຶກ. ບໍ່ ສາວມຶກ ມີບໍ່ຜູ້ບ່າວຝັ່ງໄທໄປຢ້ຽມໄປຢາມເຈົ້າ? ໄມ່ມີເລີຍ. ບໍ່ມີເລີຍ. ໃຊ່ຄ່ະ. ອໍ ໂອ້ ເວົ້າໄທເກັ່ງເນາະ. ໃຊ່ ເຈົ້າຮຽນມາແຕ່ໃສພາສາໄທນີ້ນະ? ຮະ? ຮຽນຈາກ FC. ອໍ ຮຽນຈາກ FC. ແມ່ນ. ສະແດງວ່າເຈົ້າມີ FC ຫຼາຍເນາະ. ສອງ ມີແຟນຄລັບເຈົ້າຫຼາຍເນາະ. ສອງຄົນ ລາວວ່າ ສອງຄົນ. ອໍ ກໍເລີຍຮູ້ວ່າໃຊ່ຄ່ະ. ບາງຄົນນີ້ອາດຊິບໍ່ຮູ້ເລີຍເດ້ພາສາໄທເນາະ. ອັນຜູ້ບ່າວຝັ່ງໄທບໍ່ເຄີຍມາຫາເລີຍ? ບໍ່. FC ເຈົ້າກໍບໍ່ເຄີຍມາຫາເລີຍ? ສົມມຸດວ່າ ເຂົາວ່າຊິມາ ແຕ່ບໍ່ເຫັນເຂົາມາ. ໂອ້ ສົມມຸດວ່າເຂົາມາຫານີ້ ເຈົ້າຢາກໄດ້ຫຍັງຂອງຝາກຈາກ FC ເຈົ້ານະ? ບໍ່ມີຫຍັງກໍໄດ້ ຂໍແຄ່ມີໃຈກໍພໍ. ນີ້ ອໍ ທຸກຄົນ ນັ້ນເນາະ. ຊຽບ ຊຽບ. ກໍຄືນ້ອງແບບຢາກໄດ້ຜົວແຮງເນາະ. ແມ່ນ ກໍເລີຍແບບບໍ່ຕ້ອງການຫຍັງ ຕ້ອງການແຕ່ຫົວໃຈເຈົ້າກໍພໍ. ຄັນເຈົ້າຊິເອົາຜົວນີ້ ເຂົາຊິແຕ່ງເອົາເມືອ ເຈົ້າຊິເມືອ ຫຼືເຈົ້າຊິຢູ່ນີ້? ບໍ່ ບໍ່ເມືອ. ບໍ່ເມືອບໍ? ອ້າວ ເຈົ້າມັກເຂົາ ເຈົ້າວ່າເຈົ້າມັກເຂົາ. ໄປເວົ້າກັນກ່ອນ ຄັນເອົາ. ກໍນັ້ນແຫຼະ ເຂົາມາຂໍແລ້ວ ເຂົາຊິຂໍເມືອແລ້ວ ຝັ່ງໄທເນາະ. ໄປຂໍແລ້ວກໍເຮັດດອງກ່ອນຈັ່ງເມືອ. ອໍ ເຈົ້າບໍ່ຄິດຮອດບ້ານບໍ່? ຄິດຮອດ. ຄິດຮອດ. ແລ້ວຈັ່ງເມືອນຳເຂົາໄດ້. ຄິດຮອດກໍອົດເອົາເນາະ. ມັກເຂົາ ຈັ່ງຊັ້ນບໍ? ມັກເຂົາກໍຕ້ອງອົດ. ອໍ ເຫັນໜ້າເຂົາແລ້ວມີແຮງເນາະ. ອັນຜູ້ບ່າວຝັ່ງໄທມາເດີ ສາວໝຶກງາມຄືເກົ່າ. ແມ່ນ ງາມຄືເກົ່າ. ແມ່ນ ດົນແລ້ວ ບ່າວໄຊບໍ່ໄດ້ໄປຫານ້ອງເພິ່ນ ມື້ນີ້ກໍເລີຍຜ່ານມາທາງນີ້ ກໍເລີຍມາແວະມາຢ້ຽມ. ເພາະວ່າ ນ້ອງກະຈົນຊິຕົກໃຈເນາະ. ແມ່ນ ເຫັນ 4-5 ເດືອນແລ້ວເນາະ ເຮົາບໍ່ໄດ້ມາ. ແມ່ນ ດົນໆ ທຸກຄົນເລີຍ ກະຄິດຮອດນ້ອງກັນຄືກັນ ຄິດຮອດທຸກຄົນນັ້ນແຫຼະ. ແຕ່ມື້ນັ້ນນະ ໄປແຈກຂະໜົມກັບສາວໝຶກຢູ່ໃນໝູ່ບ້ານນີ້. ບໍ່ ມ່ວນບໍ່? ມ່ວນ ສຸດຍອດເລີຍ. ເຫັນແມ່ເຖົ້າຄົນໜຶ່ງວ່າຢາກໄດ້ຜົວເນາະ ສາວໝຶກເນາະ. ແມ່ນຜູ້ໃດ ສາວໝຶກ ຢາກໄດ້ຜົວ? ອໍ ລາວວ່າອາຍຸ 18 ກໍເອົາລູກເອີຍ. ເພິ່ນ ລາວຄາດຫວັງຮອດ 18. ແມ່ນ ລາວວ່າຊິເອົາຮອດອາຍຸ 18 ໄດ້ລາວນະ. ອໍ 18 ກໍເອົາ. ແມ່ນ. ສາວໝຶກເດ້ ສາວໝຶກ. ແຕ່ວ່າສາວໝຶກເດ້? 70. 70 ກໍເອົາ. ຮະ ອີ່ຫຼີບໍ? ອໍ ລົມໄດ້. ໄດ້. ໂອ້ ເຮັດແບບມີແຮງເຮັດວຽກ. ອໍ ສະນັ້ນ ອໍ ອາຍຸ 70 ນີ້ຂໍໃຫ້ມີແຮງເຮັດວຽກ. ປານສາວໝຶກນີ້ເຮັດຫຍັງຊ່ວງນີ້? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງເນາະ. ກົດມັນ. ກົດມັນ. ກົດມັນ ປູກມັນ. ກົດແລ້ວກໍປູກ. ອໍ ແຕ່ບໍ່ໄດ້ໄປຫາໝາກກະບົກຄືທາງບ້ານແກ້ງອາລ່ອງບໍ່? ບໍ່. ບໍ່ເນາະ. ພາສາບ້ານນ້ອງນີ້ ກົດມັນນີ້ວ່າຈັ່ງໃດ? ງັດ ບໍ່ແມ່ນ ເຣອປົງ. ເຣອປົງ. ເອີ ເຣອປົງ. ເຣອປົງ. ເຣອປົງກໍຄື ປົງກໍຄືມັນ. ອໍ ສາວໝຶກຂາຍໄດ້ ເຣອກໍຄືງັດ. ຍັງບໍ່ໄດ້ຂາຍ. ຍັງບໍ່ໄດ້ຂາຍ ໄປກ່ອນແລ້ວ. ຍັງບໍ່ໄດ້ກົດ. ອໍ ກໍຄືລາຍໄດ້ກໍຄືປູກມັນຕົ້ນ ບ້ານສາວໝຶກ. ຖ້າຜູ້ໃດຢາກຈະເປັນເຂີຍ ຖ້າຜູ້ໃດຄິດວ່າອາຍຸຕົວເອງ 40 50 ແລ້ວຍັງແຂງແຮງກໍ ມາຈີບໄດ້ເນາະ. ມາຈີບໄດ້. ຄຸຍໄດ້. ຄຸຍໄດ້ ມາປູກມັນຕົ້ນໄດ້ ຄິດວ່າປູກມັນຕົ້ນໄດ້ນະ. ສ່ວນສາວໝຶກນີ້ໄດ້ແນ່ນອນ ຖ້າຜູ້ບ່າວສຽບເກັ່ງນີ້ມາປູກໂລດ. ຂຸດເອົາ ຂຸດເອົາ ຫຼືວ່າສຽບເອົາ? ຂຸດເອົາກໍໄດ້. ຂຸດເອົາເນາະ. ສຽບເອົາກໍໄດ້. ອໍ ກໍຄືທັງຂຸດທັງສຽບວ່າงั้ນ. ຖ້າດິນມັນອ່ອນໆກໍສຽບເອົາເນາະ. ຖ້າມັນແຂງກໍຕ້ອງໄດ້ຂຸດເອົາພີ່ນ້ອງ. ແມ່ນ ເພາະວ່າມັນເປັນລາຍໄດ້ຂອງໝູ່ບ້ານເນາະ. ໂດຍ. ຖ້າບໍ່ເຮັດ ແມ່ນ ມັນກໍບໍ່ມີເດ້ ບ້ານເຮົາມັນກໍບໍ່ມີງານເຮັດເດ້ ມີແຕ່ປູກມັນຕົ້ນ ຍາມ ຄືວ່າເວົ້າງ່າຍໆວ່າເຮັດເບິດທີ່ມັນເປັນລາຄາ. ເອົາ ທຸກຄົນ ຕອນນີ້ກະບ່າວໄຊກັບບ່າວວົງກະໄປຢ້ຽມໄປຢາມນ້ອງ ກະຊິປະມານສ່ຳນີ້ທຸກຄົນ. ມາມື້ນີ້ແບບບໍ່ມີຂອງຝາກເດີສາວໝຶກເດີ. ແມ່ນ. ມາມື້ໜ້າ ຖ້າວ່າມີກະຊິຊື້ຂອງຝາກໃຫ້. ນ້ອງຢາກໄດ້ຫຍັງ? ຢາກໄດ້ຫຍັງກໍໄດ້. ອໍ ຖາມບໍ່ໃຈອ້າຍ. ຊັ້ນຊິໄປຊື້ຫົວໃຈ ຫົວໃຈໝູຊິໄປ ຊິຊື້ຫົວໃຈໝູໃຫ້ນ້ອງມາປີ້ງເນາະ. ເອົາ ທຸກຄົນ ມື້ນີ້ກະປະມານສ່ຳນີ້ ເຮົາມາຢ້ຽມມາຢາມນ້ອງ. ແມ່ນ. ຄລິບນີ້ກະຊິປິດໄວ້ເທົ່ານີ້ກ່ອນທຸກຄົນ. ຜູ້ໃດເຂົ້າມາແລ້ວກະໃຫ້ຢູ່ດີມີແຮງທຸກຄົນ ລ່ຳລວຍທຸກຄົນ. ຄລິບນີ້ກະຊິຂໍປິດໄວ້ເທົ່ານີ້ເດີທຸກຄົນ.